ນີ້ແຫຼະ ທາງຄອບຄົວເພິ່ນກໍນອນບຽດກັນຢູ່ນີ້ແຫຼະ ເພາະວ່າຂຶ້ນນອນເທິງເຮືອນບໍ່ທັນໄດ້. ທາງສາສະໜາເຮົາ ຫຼືວ່າທາງຮີດຄອງປະເພນີທາງບ້ານບ່າວຝົນເນາະ ຖ້າວ່າບໍ່ທັນໄດ້ຂຶ້ນເຮືອນ ບໍ່ທັນໄດ້ເຮັດພິທີ ກໍບໍ່ສາມາດຂຶ້ນໄປນອນໄດ້ ຈົນກວ່າເຮົາຈະເຮັດເສັດສິ້ນ ແລ້ວກໍເປັນພິທີເຮັດໃຫ້ມັນຖືກຕາມຮີດຕາມຄອງ ຈຶ່ງສາມາດຂຶ້ນໄປນອນ ຫຼືຂຶ້ນໄປຢູ່ອາໄສເນາະພີ່ນ້ອງ. ຕັດພາບມາທີ່ບ່າວຝົນເນາະພີ່ນ້ອງ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວຝົນແລ້ວກະບ່າວເຈັບກະໄດ້ມາຫາທາງນ້ອງຮານເນາະ ມາຫານ້ອງຮານ ເພາະວ່າມື້ອື່ນທາງນ້ອງຮານກະໄດ້ຂຶ້ນບ້ານໃໝ່ ໄດ້ຂຶ້ນບ້ານ ຫຼືວ່າຂຶ້ນເຮືອນໃໝ່ເນາະ ເພາະວ່າເນື່ອງຈາກຖືວ່າທາງຄອບຄົວຂອງນ້ອງຮານກະ ປັດຈຸບັນນີ້ຖືວ່າບໍ່ທັນໄດ້ຂຶ້ນເຮືອນ ແລ້ວກະບໍ່ສາມາດຂຶ້ນມາຢູ່ເຮືອນໄດ້ເນາະພີ່ນ້ອງ. ຄັນວ່າເຮົາບໍ່ທັນຈັດ ຫຼືວ່າເຮັດພິທີຂຶ້ນບ້ານໃໝ່ ກະບໍ່ສາມາດຂຶ້ນໄປຢູ່ ຫຼືວ່າຂຶ້ນໄປອາໄສໄດ້ ແລ້ວກະຈຸດປະສົງທີ່ບ່າວຝົນ ແລ້ວກະບ່າວເຈັບມາມື້ນີ້ ມີແຕ່ວ່າໄປເບິ່ງເນາະ ຄລິບທີ່ບ່າວຝົນຈະໄປອັບເດດຕອນນີ້ວ່າ ຈຸດປະສົງບ່າວຝົນ ແລ້ວກະບ່າວເຈັບມາເຮັດຫຍັງ ມາຫານ້ອງຮານເຮັດຫຍັງ. ເອົ້າ ເປັນຈັ່ງໃດກະໄປເບິ່ງໄປຊົມນຳກັນເນາະພີ່ນ້ອງ ໄປ. ສະບາຍດີເດີບ່າວເຈັບ. ສະບາຍດີ. ໂອ້ ຈະໄດ້ເຕະບານມັນ ເຈັບ ເຈັບເລີຍ ປວດເບິດຂາເລີຍຕອນນີ້ ປວດເບິດ ເຮົາບໍ່ໄດ້ເຕະດົນເນາະ. ແມ່ນ ປວດເບິດ ຊິ ເກືອບນີ້ບໍ່ເຕະບານ ບໍ່ນາ ບໍ່ແມ່ນຫວາ. ເອີ ບ່າວເຈັບສະກິວຄັກ ວ່ານີ້ສະກິວແບບຂັ້ນເທບ ບ່າວຝົນແອັດຊິດໜຶ່ງ ຍິງໜຶ່ງ ແອັດຊິດໜຶ່ງບໍ່ ແອັດຊິດໜຶ່ງໃຫ້ບ່າວຝົນ ແອັດຊິດສອງບ່າວຝົນ ແອັດຊິດສອງຍິງໜຶ່ງ ແມ່ນ ບ່າວຕູນນີ້ສອງລູກ ແມ່ນ ຍິງຢ່າງດຽວບໍ່ເຕີ ຍິງຢ່າງດຽວ ກອງໜ້າເດ້ ໂຕເດັດ ເດັດບໍ່ຄັກປານໃດ ແຕ່ວ່າເຮົານີ້ຍິງບໍ່ເຂົ້າ ບ່າວຕູນແຕ່ງ ຢາກມີແມັດຕໍ່ໄປອີກບໍ່? ຢາກ ພາກັນແຊນີ້ແຫຼະ ຄລິບວິດີໂອ ປົກກະຕິບ່າວຝົນກໍບໍ່ເຄີຍແຊຄລິບ ບ້ານ ຊິມາມອບເນາະ ໃຫ້ ແມ່ນ ນ້ອງຮານ ກ່ອນທີ່ຈະຂຶ້ນບ້ານໃໝ່. ສະບາຍດີເດີ ເບິດສອງ ມາຕາຍປະກອດດີກູ ກໍເຄີຍສະບາຍດີຢູ່ຕິເທື່ອໜຶ່ງຫັ້ນ ສະບາຍດີ. ໂດຍ ໂດຍ ມັນ ໂດຍ ໂດຍ ພໍ່ໄປໃສ? ພໍ່ນ້ອງຮານ ໄປ ເຂົາເອີ້ນໄປຫາ ໄປຫາໝູ່ ໄປຫາ ເອີ ໄປຫາໝູ່ ໄປຫາໝູ່ ຊິຂຶ້ນບ້ານໃໝ່. ໂດຍ ເອີ ໄປຫາແຖວໃດ? ແຖວບ້ານນັ້ນ ຂົວເຊັດ. ໄປກັບໃຜ? ກັບອັນນັ້ນ ຫຼານ. ຫຼານຜູ້ໃດ? ຫຳແຫຼະ ຫຳແຫຼະ. ໂອ້ ຂີ່ລົດຈັກໄປບໍ່? ໂດຍ. ໄດ້ເງິນມາໃສໄປຊື້? ຢືມເງິນນັ້ນເກີດ. ໂອ້ ຢືມເງິນເກີດ. ໂດຍ. ເທົ່າໃດເພິ່ນໃຫ້ຢືມ? ໃຫ້ເຂົາ 3 ລ້ານ ແລ້ວບໍ່ມີ ເກີດໃຫ້ລ້ານໜຶ່ງ. ເພິ່ນບໍ່ໄດ້ດອກເບ້ຍ ບໍ່ໄດ້ເປີເຊັນບໍ່? ໄປອັນນັ້ນເກັບກາເຟ. ເອີ ໄປເກັບກາເຟໃຊ້ໜີ້. ໂດຍ. ແນວນັ້ນ. ໂດຍ. ອໍ ຄິດວ່າຢືມເປັນເງິນແລ້ວກໍໃຊ້ເປັນເງິນ ບໍ່ແມ່ນ? ບໍ່ແມ່ນ. ເອີ ຢືມເງິນແລ້ວກໍໃຊ້ແຮງ. ໂດຍ. ຂອບໃຈ ຂອບໃຈ. ແບບກໍຢືມເງິນເກີດ ແບບກໍຢອກເກີດອິດສາ ແລ້ວກໍຈັກໄປຊັ້ນເດ. ໄປຫານ້ອງຮານ. ສະບາຍດີນ້ອງ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີພໍ່ແມ່ພີ່ນ້ອງທຸກທ່ານ. FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ມາເຮັດຫຍັງຢູ່ນີ້ ຄືວ່ານັ່ງຢູ່ຄັນໄດ? ເບິ່ງຊົງແບບຄືເມື່ອຍແດ່ ສຽງແຫບໆແດ່ ຈະໄດ້ສຽງເປັນອະໄລ ເສຍເບົາເຈັບວານນີ້. ວ້າ ບໍ່ເຈັບ ບໍ່ເຈັບ ຍິນຢູ່ FC ເບົາເຈັບຫຼາຍວານນີ້ ກອງເສຍ. ກິນເຂົ້າກິນນ້ຳແລ້ວບໍ່? ກິນ. ໄດ້ຫຍັງກິນເຊົ້ານີ້? ປາທູ. ປາທູ ປີ້ງໄກ່. ປາທູກັບປີ້ງໄກ່. ໂດຍ. ໄດ້ອາຫານດີແທ້. ຊື້ເອົາ 10 ພັນ. 10 ພັນ. ໂດຍ. ພໍ່ໄປໃສ ຮູ້ຢູ່ບໍ່? ໄປຊື້ໝູ ໄປຫາຊື້ໝູ. ຄິດວ່ານ້ອງຮານບໍ່ຮູ້ ຖາມແມ່ ແມ່ເພິ່ນກໍບອກແລ້ວວ່າໄປຊື້ໝູ ແຕ່ວ່າຄິດວ່ານ້ອງຮານບໍ່ຮູ້. ຮູ້ຄືກັນ. ເມື່ອໃດຂຶ້ນເຮືອນ ເມື່ອໃດ? ມື້ອື່ນ. ມື້ອື່ນ. ໂດຍ. ຝາກບອກ FC ຫຼືຜູ້ໃຫຍ່ໃຈບຸນມາຮ່ວມ ໂດຍ ງານມື້ອື່ນ ມາຍິນດີນຳນ້ອງຮານ ຝາກບໍ່ ເປັນຢູ່ບໍ່? ໂດຍ. ເຊີນຊວນເພິ່ນ. ຝາກ FC ຝັ່ງໄທຝັ່ງລາວ ຜູ້ໃຫຍ່ໃຈບຸນທຸກທ່ານ ມາຍິນດີມາຮ່ວມນຳເດີ ຂຶ້ນເຮືອນໃໝ່ມື້ອື່ນ. ໂດຍ ໂດຍ. ແລ້ວກະທີມງານສາຍບຸນລາວໃຕ້ ແລ້ວກະພວກເອື້ອຍບອງ ເອື້ອຍເດີມ ກະເດີຍ ສາລີ ທິບ ທິບພະຈັນ. ໂດຍ ແລ້ວກະທີມງານສາຍບຸນມີໃຜແດ່? ໂດຍ ນ້າບ່າວອານົງ ບ່າວຝົນ ບ່າວເຈັບ ນ້າບ່າວຕຽງ ບ່າວເມກ ບ່າວໂກ ບ່າວຕູນ. ຜູ້ໃດອີກ? ນ້າບ່າວອານົງ. ນ້າບ່າວອານົງເວົ້າແລ້ວ ຍັງອີກຜູ້ໜຶ່ງ ຜູ້ໜຶ່ງອີກ ຢູ່ບ້ານເຮົານີ້ແຫຼະ. ຈື່ບໍ່? ບໍ່. ເບົາລີງ. ເອີ. ນ້ອງຮານລືມເບົາລີງແຫຼະ ຄືເບົາເຈັບມື້ນັ້ນຄືກັນ ຢູ່ເຮືອນນ້ອງບອງ ລືມເບົາລີງ. ເອີ ໂອເຄ ຂອບໃຈ ຈັກໜ້ອຍຂຶ້ນໄປເຮືອນກ່ອນນະ ໂດຍ ຊິອັບເດດອັນນີ້ກ່ອນ. ວ້າ ຖືວ່າສຳຫຼວດພົນລະເມືອງລຽບຮ້ອຍ ແລ້ວກໍຕິດປ້າຍ ນີ້ແຫຼະ ເຮືອນເລກທີ 096. ວ້າ ເລກເດັດມື້ແລງຈ້ະ. ບ່ອນເຮັດຢາກເຮັດກິນນີ້ແຫຼະພີ່ນ້ອງ. ນ້ຳໃນກໍຢູ່ນີ້ແຫຼະ. ນີ້ປັດຈຸບັນເພິ່ນນອນຢູ່ນີ້ເນາະພີ່ນ້ອງ. ນີ້ແຫຼະ ທາງຄອບຄົວເພິ່ນກໍນອນບຽດກັນຢູ່ນີ້ແຫຼະ ເພາະວ່າຂຶ້ນນອນເທິງເຮືອນບໍ່ທັນໄດ້. ທາງສາສະໜາເຮົາ ຫຼືວ່າທາງຮີດຄອງປະເພນີທາງບ້ານເບົາຝົນເນາະ ຖ້າວ່າບໍ່ທັນໄດ້ຂຶ້ນເຮືອນ ບໍ່ທັນໄດ້ເຮັດພິທີ ກໍບໍ່ສາມາດຂຶ້ນໄປນອນໄດ້ ຈົນກວ່າເຮົາຈະເຮັດເສັດສິ້ນ ແລ້ວກໍເປັນພິທີເຮັດໃຫ້ມັນຖືກຕາມຮີດຕາມຄອງ ຈຶ່ງສາມາດຂຶ້ນໄປນອນ ຫຼືຂຶ້ນໄປຢູ່ອາໄສເນາະພີ່ນ້ອງ. ແຕ່ວ່າມີຜູ້ໃຫຍ່ໃຈບຸນຢູ່ຝັ່ງໄທຫັ້ນແຫຼະ ຄົນເກົ່າເຈົ້າເດີມພີ່ນ້ອງເນາະ ມອບໃຫ້ນ້ອງຮານຂຶ້ນບ້ານໃໝ່. ຄືແມ່ເພິ່ນກໍບໍ່ຮູ້ວ່າຊິຊື້ອີ່ຫຍັງໃຫ້ນະ ບໍ່ໃຫ້ຊື້ອີ່ຫຍັງ ມີແຕ່ວ່າຊິເອົາເປັນເງິນນະ ກໍເລີຍໃຫ້ທາງເບົາຝົນເພິ່ນໄປກົດເອົາເງິນພີ່ນ້ອງເນາະ. ແລ້ວກໍຕໍ່ ແມ່ພິມໂອນເງິນມາໃຫ້ 1000 ບາດ. ແມ່ພຽນ 500 ແລ້ວກໍແມ່ລິນ 500 ຕົວນີ້ເປັນ 2000 ແມ່ນບໍ່? ແຕ່ວ່າເງິນກໍຢູ່ນຳເບົາຝົນລຽບຮ້ອຍເນາະ. ມາເຝົ້າແຕ່ເຊົ້າ ນອນຢູ່ນີ້ແຫຼະ. ເປັນຫຍັງຄືນອນ? ເມື່ອຍ ເຕະບານວານ ເຕະບານ. ບໍ່ແມ່ນມາເຝົ້າແຕ່ເຊົ້າ ເບົາຝົນມາແຕ່ສວນ ເລີຍແວ່ມາຫານ້ອງ ແລ້ວກໍເຫັນເບົາເຈັບມາ. ໂດຍ. ມີແຕ່ມອບໃຫ້ນ້ອງຮານ ນັບກ່ອນ ເທົ່າໃດ? ໂອ້ ມັນເຮຍ ໂທດ ໂທດ ບໍ່ໄດ້ຕັ້ງໃຈ. ໃໝ່ເນາະ. ໂອ້ ຄົມບາດມື ບາດມືເດ້ ເຈົ້ານະ ໜຶ່ງ ສອງ ບໍ່ມີນະ ໜຶ່ງ ນີ້ ນີ້ ໂອເຄ ນັບ ນັບ ເທົ່າໃດ? 1,300,000 1,300,000 64,000 64,000 ມັນຈະນັບເທົ່າໃດ ໃນນີ້ ບາງເທື່ອມັນບໍ່ພໍ ຫຼືມັນກວ່າ ໃບ 50 ມັນນັບຍາກ ດຽວເຮັດເປັນແສນ ເປັນແສນ ແກັບ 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 ຂ້ອຍເຊື່ອວ່າເຈົ້າບໍ່ຈື່ເທົ່າໃດ ເທົ່າໃດ? 10 ຜິດ ຫຼືຈະນັບ ຖືກບໍ່? ຜິດ 10 ເທົ່າໃດ? ໂອ້ ຄິດວ່າ 10 ໃບນີ້ຫວາ ເທົ່າໃດ? 1,400,000 1,400,000 1,400,000 ແຕ່ວ່າແມ່ເພິ່ນໂອນມາໃຫ້ 1,364,000 1 ລ້ານ ແຕ່ວ່າໃນນີ້ເຫຼືອເນາະ ເຫຼືອ ເປັນເງິນຂອງບໍ່ເຈັບບໍ່? ພໍມາ ແມ່ນ ແຖມເລີຍ ພໍມາ ພໍບໍ່? ເພິ່ນກຳລັງມາແຕ່ຊື້ງົວ ໂອ້ ໃຫຍ່ເຕີບຢູ່ ໃຊ່ ຄົນໃຫຍ່ເຂົາ ຄືໄທເນາະ ມາແລ້ວພີ່ນ້ອງ ພໍ່ນ້ອງຫານໄປຊື້ໝູ ໂອ້ ໂຕບັກໃຫຍ່ເລີຍພີ່ນ້ອງ. ໂອ້ ໂຕບັກໃຫຍ່ ສ່ຳຊິກິນບໍ່ເຈັບ ບໍ່ແມ່ນລະ ບໍ່ຢອກນະ ບໍ່ແມ່ນບໍ່ເຈັບແລ້ວກິນ ເຂົ້າຕໍ່ບັດນີ້ ແອມແຫຼະ ແອມແຫຼະ ແຕ່ວ່ານີ້ ສະບາຍດີເດີ ໂອ້ຍ ມາຄົນດັງ ໄປ ມີຫຍັງຊິຝາກເຖິງທີມງານທຸກຄົນ ແບບວ່ານ້ອງຫານເພິ່ນທັກບອກນະວ່າມີແນວຊິເວົ້າໃຫ້ທີມງານ ແຕ່ວ່າເຮົາກໍບໍ່ຮູ້ວ່າມັນຄືຫຍັງຫັ້ນນະ. ເຮົາລະເວົ້າບໍ່? ແມ່ນ. ມີຫຍັງຊິບອກ ຊິເວົ້າຫຍັງ? ຂໍອະນຸຍາດເວົ້າເດີ. ໂດຍ ໂດຍ ເວົ້າ ເວົ້າ. ນ້ອງກະຝາກທາງທີມງານມາຮ່ວມຂຶ້ນເຮືອນໃໝ່ມື້ອື່ນ ມື້ວັນຈັນ. ເບິດທຸກຄົນເລີຍ. ໂດຍ ເບິດທຸກຄົນ. ໃຜແດ່? ອ້າວ ນັບ. ນ້າບ່າວຕຽງ ນ້າບ່າວອານົງ ບ່າວຕູນ ບ່າວເມກ ໂດຍ ບ່າວໂກ ໂດຍ ບ່າວເຈັບ ໂດຍ ບ່າວພົນ ໂດຍ ແລ້ວກະນ້າບ່າວພູວົງ ໂດຍ ບ່າວລີງ ບ່າວລີງ ມີເນາະ ເກົ້າຄົນ. ແລ້ວກະເອື້ອຍບອງ ເອື້ອຍບອງ ເອື້ອຍເດີມ ໂດຍ ເອື້ອຍກາເດີຍ ແລ້ວກະ ໂດຍ ທິບພະຈັນ ໂດຍ ແລ້ວກະສາລີ ໂດຍ. ເບິດແລ້ວບໍ່? ຢູ່ນ້ອງນ້ຳຝົນນີ້ຍັງບໍ່ເອີ້ນເລີຍ. ເອີ້ນ ເອີ້ນ ຄັນລາວມາ ໂດຍ ກະນ້ອງຊາຍ. ໂດຍ ຫຼາຍນະ. ໂດຍ ຊີ້ນຫຼາຍບໍ່? ເງິນນີ້ ນີ້ຊິໄປເຮັດຫຍັງເງິນນີ້? ຮູ້ຢູ່ບໍ່? ຫຼືວ່າຊິໃຫ້ພໍ່ແມ່ກ່ອນ ລາວຢາກຊື້ຫຍັງ? ຊື້ເບຍໃຫ້ແຂກ ໃຫ້ບ່າວຝົນພິເສດ. ຄົນບໍ່ກິນເບຍ. ກຳລັງວ່າຊິເຮັດແນວນີ້ ຄິດວ່າຊິກິນໄດ້. ຜ້າຫົ່ມ ຫົ່ມອ້າຍເພິ່ນເນາະ. ອ້າຍຕຽງແຈກແມ່ນບໍ່? ໂອ້ ອຸ່ນເດ້ຜ້າຫົ່ມມັນ. ອຸ່ນ. ຫົ່ມບ່າວຝົນບໍ່ຈັກ. ບໍ່ແມ່ນ. ບໍ່ແມ່ນບໍ່? ບໍ່. ຄືກັນກັບຢູ່ເຮືອນເນາະ. ບໍ່ ໃນລົດ. ເມື່ອຄືນນີ້ເຮົາກໍຕຸ້ມແລ້ວເມື່ອຄືນ. ແມ່ນບໍ່? ແມ່ນ ເຮົາຂີ່ຢູ່ນອກເດ້. ຄິດວ່າບ່າວຝົນເອົາເມືອແລ້ວບໍ່ໃຫ້. ໜາວກັນ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ພິເສດກໍຄືສຳລັບມື້ນີ້ ແມ່ພິມ ແມ່ພຽນ ແລ້ວກໍແມ່ລິນ ແມ່ພິມ 1,000 ບາດ ແມ່ພຽນ 500 ແມ່ລິນ 500 ພຽນ ແມ່ລິນ. ໂດຍ ກ່ອນອື່ນໝົດນ້ອງກໍຂໍອວຍພອນທາງແມ່ພິມ ແມ່ພຽນ ແມ່ລິນ ທີ່ຝາກເງິນໃຫ້ບ່າວເຈັບ ແລ້ວກໍໃຫ້ບ່າວຝົນ ມາໃຫ້ຊື້ແນວກິນແນວຢາກໃຫ້ນ້ອງ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ. ນຳສູ່ການພັດທະນາ ຫຼືວ່າໄປໃສມາໃສ ກໍມີແຕ່ຄົນຮັກຄົນຫອມ ໄປຮອດຈອດທີ່ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆປັງໆຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ຫອມຄອບຫອມຄົວ ສາທຸ ສາທຸ ກໍຂອບໃຈເບົາຝົນ ແລ້ວກໍເບົາເຈັບຫຼາຍໆເດີ. ສຳເລັດລຽບຮ້ອຍເຮືອນຊານນີ້ ມີແຕ່ຢູ່ເຮັດແນວໃດກໍໄດ້ ມີແຕ່ຢູ່ໄດ້ດົນ. ໂດຍ. ຝາກຄືອ້າຍຕຽງເພິ່ນເວົ້າຫັ້ນແຫຼະ ປະຕິບັດຕາມອ້າຍເພິ່ນເວົ້າ ເຮົາກໍເວົ້າບໍ່ເປັນ ມີແຕ່ຍຶດຖືທີ່ອ້າຍເພິ່ນເວົ້າ ເພິ່ນເວົ້າແນວໃດ ປະມານນັ້ນ ພໍ່ແມ່ພີ່ນ້ອງເນາະ. ນີ້ມືກອງ ສະບາຍດີເດີ. ໂດຍ ສະບາຍດີ. ນ້ອງໂຮຍ ຊື່ນະ ນ້ອງໂຮຍ ຂຽນເປັນເລີຍ ໂຮຍ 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 ໂຮຍຫານະ ພໍແລ້ວ ໂຮຍ ໂຮຍ ໂຮຍເນາະ. ທີ່ຈິງກະຈັນ ແຕ່ ນ້ອງຈັນ ໂດຍ ແຕ່ເຮົາມັກເອີ້ນເລີຍ. ນ້ອງຫ່າງໄປໃສ? ຜູ້ນີ້. ໂອ້ ອັນນີ້ ສະບາຍດີນ້ອງຫ່າງ ເຂົ້າມາ ເຂົ້າມານີ້. ດົນແລ້ວ ແຕ່ນີ້ກະຊິບໍ່ໄດ້ມາປານໃດເລີຍເນາະ. ຮະ? ມາເຈັບ. ໂອ້ ດຽວໆ ໄປວຽກກ່ອນ. ອາກຸນໃສ່ກູ ພໍໃສ່ວຽກ. ອາກຸນໃສ່ກູ. ເຮືອນຄົວ ບໍ່ໄດ້ຖ່າຍເດ້ເຮືອນຄົວ ໄປເບິ່ງເຮືອນຄົວບໍ່ຄົນ ບໍ່ເຄີຍຖ່າຍວ່າເປັນແນວໃດ ມີແຕ່ຖ່າຍດ້ານນອກ. ສະບາຍດີເດີມືກອງ. ສະບາຍດີ. ໄປ ໄປ. ມັງເອີຍ ໄປກາງ ມັງເອີຍ ໄປພາ ໄປໄກ. ວ້າ ເຮືອນຄົວກໍໄດ້ລຽບຮ້ອຍພີ່ນ້ອງ ເຮືອນຄົວນ້ອງຮານ. ເຮືອນຕັ້ງເຮືອນຄົວຄົບບາດນີ້. ເຫຼືອແຕ່ຫ້ອງນ້ຳບາດນີ້ ເພິ່ນມີງົບກໍຄ່ອຍເຮັດ ຄ່ອຍເອົາ ເທື່ອລະເລັກເທື່ອລະນ້ອຍ. ດຽວບ່າວຝົນກໍຊິໄປຖ່າຍທາງໃນກ່ອນພີ່ນ້ອງ. ເຮືອນຄົວ ໂອ້ ເພິ່ນລັອກໄວ້ ເຂົ້າບໍ່ໄດ້ແຫຼະ. ກໍຢ່າແຫຼະ ນີ້ກໍບ່າວຝົນ. ສະບາຍດີເດີ ເດີ ສະບາຍດີ ຕຳກັນເດີ ມືກອງ ສະບາຍດີ. ສະບາຍດີ. ມາແຕ່ຊື້ໝູບໍ່? ໂດຍ. ໂຕເທົ່າໃດນີ້? ຫົວເຊັດ. ໂຕເທົ່າໃດ? ໂຕນີ້ບໍ່ ເຂົາຍົກເລີຍ ແບບວ່າສອງໂຕ ໂຕນີ້ 2.5 ລ້ານ ແລ້ວກໍເລີຍຕໍ່ໄປຕໍ່ມາໄດ້ 2 ລ້ານ. ນີ້ກັບນີ້ບໍ່? ໂດຍ. 2 ລ້ານ. ໂດຍ. ໄດ້ເງິນມາໃສນີ້ໄປຊື້? ເງິນຢືມ ເງິນຂອງບ່າວເກີດ. ໂອ້ ໂຕແມ່ເພິ່ນວ່າໄປໃສ່ແຮງເອົາ. ໂດຍ. ວ່າມື້ອື່ນຂຶ້ນເນາະ. ໂດຍ. ມື້ອື່ນແຫຼະ. ກໍດີຄືກັນ ຟ້າວຂຶ້ນຟ້າວໄດ້ຢູ່. ຈັກໜ້ອຍຖ້າບໍ່ພ້ອມ ບໍ່ທັນຂຶ້ນເຮືອນເກົ່າກ່ອນ. ໂດຍ. ມັນຊິຜຸ ມັນຊິພັງກ່ອນ ຊ້ຳຊິໄດ້ຂຶ້ນ. ຂອບໃຈ ຂອບໃຈ. ປາໂທ້ ພີ່ນ້ອງ ເຮືອນຄົວກະສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ ກໍເປັນຜົນງານ ແລ້ວກໍເປັນທາງແມ່ໆເພິ່ນ ຄືຜ່ານມານີ້ແຫຼະ FC ຫຼືວ່າຜູ້ໃຫຍ່ໃຈບຸນກໍຄືຊິຮູ້ຢູ່ ເປັນງົບຂອງຜູ້ໃຫຍ່ໃຈບຸນ ແຕ່ບໍ່ເຈັບບໍ່ຝົນກໍມາເປັນສະພານບຸນຊື່ໆ. ເຂົ້າບໍ່ໄດ້ບໍ່ຝົນ. ຮະ? ແມ່ນ ເຂົ້າບໍ່ໄດ້ ເບິ່ງທາງນອກເອົາ ໜ້າຈະງາມຢູ່ ສ່ຳນີ້ກໍໄດ້. ບໍ່ໄດ້ເຂົ້າໄປໃນ. ພໍ່ພີ່ນ້ອງ ມື້ນີ້ບ່າວຝົນ ແລ້ວກໍບ່າວເຈັບກໍໄດ້ເດີນທາງ ຫຼືວ່າມາຫານ້ອງຮານ ກ່ອນທີ່ນ້ອງຮານຈະຂຶ້ນບ້ານໃໝ່ ມື້ອື່ນນ້ອງເພິ່ນກໍຈະຂຶ້ນບ້ານໃໝ່ ແລ້ວກໍນ້ອງເພິ່ນກໍໄດ້ແຈ້ງວ່າທາງບ່າວເຈັບ ແລ້ວກໍບ່າວຝົນເອງ ນ້ອງເພິ່ນກໍໄດ້ຊວນໄດ້ແຈ້ງທາງທີມງານສາຍບຸນລາວໃຕ້ເບິດສູ່ຄູ່ສູ່ຄົນ ໃຫ້ເບິດທຸກຄົນ ມາຮ່ວມ ມາຍິນດີນຳນ້ອງ ແລ້ວກໍມາຂຶ້ນບ້ານໃໝ່ນຳນ້ອງມື້ອື່ນເນາະພີ່ນ້ອງ. ບ່າວຝົນກໍມາອັບເດດ ມື້ນີ້ກໍມາອັບເດດກ່ອນທີ່ນ້ອງຈະຂຶ້ນບ້ານໃໝ່ມື້ອື່ນ ແລ້ວມາອັບເດດ ແລ້ວກໍມາມອບເງິນຈຳນວນໜຶ່ງເນາະ ທີ່ວ່າທາງຜູ້ໃຫຍ່ໃຈບຸນ ທາງແມ່ພິມ ແມ່ພຽນ ແມ່ລິນເນາະ ແມ່ພິມເພິ່ນກໍໄດ້ໃຫ້ສົມທົບ 1000 ບາດ ແລ້ວກໍແມ່ພິມ 1000 ບາດ ແມ່ພຽນ 500 ບາດ ແລ້ວກໍແມ່ລິນ 500 ບາດເນາະ ໃຫ້ນ້ອງຮານຂຶ້ນບ້ານໃໝ່ມື້ອື່ນ. ບ່າວຝົນກໍມາຍິນດີນຳນ້ອງຄືກັນມື້ອື່ນເນາະພີ່ນ້ອງ ມີແຕ່ວ່າພໍ້ກັນມື້ອື່ນ ທາງທີມງານເຮົາກໍ ແຕ່ວ່າທາງອ້າຍຕຽງເພິ່ນກໍບໍ່ທັນຮູ້ ຢ້ານວ່າເພິ່ນຄາວຽກຟ້າວຢາກເມືອ ຫຼືວ່າມີວຽກດ່ວນ ຈຳເປັນຕ້ອງໄດ້ເມືອ ມີແຕ່ວ່າຖ້າລຸ້ນມື້ແລງ ທາງອ້າຍເພິ່ນກໍຈະລົງມາທາງບ້ານບ່າວຝົນເນາະ ຫຼືວ່າຊິມາຫາທາງນ້ອງຮານ ມາລານ້ອງໆນີ້ແຫຼະ ແລ້ວກໍຊິອອກເດີນທາງເມືອ. ເອົາ ກ່ອນອື່ນໝົດ ບ່າວຝົນກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ເຂົ້າມາເບິ່ງມາຕິດຕາມຄລິບຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ລ່ຳໆລວຍໆ ເຮັດວຽກ ຫຼືວ່າເຮັດການງານອັນໃດກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆ ບໍ່ເຈັບບໍ່ຈົນເນາະພີ່ນ້ອງ. ເອົາ ມີແຕ່ບ່າວຝົນກະຊິບໍ່ເວົ້າຫຼາຍເນາະ ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.